ມື້ນີ້ພຸ້ນເນາະ ຕຸ້ຍມີງົບຢູ່ 500 USDT. ດຽວມາເບິ່ງກັນວ່າ ແຜນການ ຫຼື ວິທີການເທຣດຂອງຕຸ້ຍ ຕຸ້ຍຈະເທຣດແບບໃດ ແລະ ຈະບໍລິຫານຕົ້ນທຶນແບບໃດ ບໍລິຫານຄວາມສ່ຽງແບບໃດເນາະ ທີ່ຈະເງິນ 500 ນີ້ໃຫ້ສາມາດເກັງກຳໄລຈາກຕະຫຼາດໄດ້. ເຊິ່ງແນ່ນອນເນາະ ຖ້າວ່າທຸກຄົນເປັນຄົນໜຶ່ງທີ່ສຶກສາທາງດ້ານຂອງການເທຣດມາໄລຍະໜຶ່ງແລ້ວ ໂດຍຕົ້ນທຶນທີ່ມີ ຫຼື ຕົ້ນທຶນ 500 USDT ເນີ້ຍ ເບິ່ງວ່າມັນຫຼາຍເກີນໄປບໍ່ ຫຼື ນ້ອຍເກີນໄປບໍ່? ຕຸ້ຍວ່າມັນບໍ່ຫຼາຍ ແລະ ກະບໍ່ນ້ອຍເກີນໄປ ກະຢູ່ໃນລະດັບທີ່ໂອເຄ ທີ່ເຮົາສາມາດທີ່ຈະບໍລິຫານຄວາມສ່ຽງໄດ້. ແຕ່ທັງນີ້ທັງນັ້ນເນາະ ກະຂຶ້ນກັບແຕ່ລະຄົນເນາະ ວ່າຍອມຮັບຄວາມສ່ຽງໄດ້ຫຼາຍນ້ອຍສ່ຳໃດ. ແຕ່ຕຸ້ຍເນາະ ຍອມຮັບຄວາມສ່ຽງໄດ້ 500 ໃນຮອບນີ້ຕຸ້ຍເອົາເຂົ້າມາ 500 ດຽວຈະມາເທຣດ ແລະ ກະຈະມາເກັງກຳໄລ ໃຫ້ທຸກຄົນໄດ້ເບິ່ງ ໄດ້ສຶກສາຮຽນຮູ້ໄປນຳກັນເລີຍເນາະ. ຕຸ້ຍຢູ່ໃນກຣາຟຂອງທອງຄຳ ໂອ້ ຖືວ່າທອງຄຳຕອນນີ້ກະ ສັງເກດໃນປັດຈຸບັນ ໃນໄລຍະສັ້ນໃນຈຸດນີ້ເນາະ ຖືວ່າເປັນເທຣນຂາຂຶ້ນຢູ່ ເທຣນຂາຂຶ້ນເນາະ. ແຕ່ວ່າຕຸ້ຍຈະບໍ່ທັນອອເດີ ດຽວຕຸ້ຍຈະຂໍເບິ່ງກຣາຟ ເບິ່ງຕະຫຼາດໄປກ່ອນເນາະ ເບິ່ງຕະຫຼາດໄປກ່ອນ. ເຊິ່ງແນ່ນອນເນາະ ສິ່ງທີ່ຕຸ້ຍຈະເບິ່ງກະຄືຈະເບິ່ງຈຸດກົດດັນລາຄາຂອງມັນ ໜຶ່ງຈຸດນີ້ເນາະ ທີ່ກຣາຟມັນມີແຮງຂາຍທີ່ດັນລາຄາລົງມາ ສັງເກດເບິ່ງໃນອະດີດເນາະ ປຶບ ແລະ ຕຸ້ຍຈະຕີແບບຄ່າວໆໄປເລີຍເນາະ ປຶບ ຕີເສັ້ນ ຕົວນີ້ເປັນຈຸດທີ່ມັນມີແຮງຊື້ນັ້ນ ດັນລາຄາໄປ ເຫັນບໍ່? ຄືມັນມີຢູ່ສອງຈຸດ ຕຸ້ຍຈະເບິ່ງອະດີດຂອງມັນກ່ອນຢູ່ປະມານນີ້ ແລະ ກະຈະຕີເສັ້ນເທິງໄວ້ເຜື່ອເນາະ ປຶບ ບ່ອນນີ້ ແລະ ກະຈະຕີເສັ້ນລຸ່ມໄວ້ເຜື່ອແດ່ ປຶບ ໂອເຄ ບັດນີ້ເຮົາໄດ້ສີ່ເສັ້ນລະ ເຮົາຈຶ່ງບໍ່ໄດ້ກັບມາເບິ່ງຍ້ອນຫຼັງເນາະວ່າຈຸດໃດມັນມີແຮງຊື້ແຮງຂາຍກົດດັນລາຄາ ເຮົາຈຶ່ງບໍ່ໄດ້ກັບມາເບິ່ງຍ້ອນຫຼັງ. ສຳລັບງົບ 500 ທີ່ມີເນາະ ສຳລັບງົບ 500 ທີ່ມີ ຕຸ້ຍຈະແບ່ງໃຫ້ໄດ້ຢູ່ທີ່ຫ້າອໍເດີ ໃຫ້ໄດ້ຫ້າອໍເດີເນາະ. ແມ່ນແລກຕຸ້ຍຈະໄປທີ່ 15 USDT ຫຼື ໄປລາວໆ 3% ຂອງຕົ້ນທຶນ 500 ເນາະ. ທຸກຄົນເບິ່ງໂລດ ບໍ່ໄດ້ໄປຫຼາຍ ໄປ 3% ຂອງຕົ້ນທຶນທີ່ມີ ໄດ້ງົບ 500 ເນາະ ໄປ 15 USDT. ຖ້າວ່າໄປ 15 ພາດ ຕຸ້ຍຈະໄປທີ່ 25, 25 ພາດຈະໄປ 55, 55 ພາດໄປ 115, 115 ພາດຈະໄປ 235. ມີໂອກາດຢູ່ຫ້າອໍເດີໃນການຄູນເງິນ ໃນການບໍລິຫານເງິນ. ມາ ດຽວຈະມາເບິ່ງນຳກັນ ດຽວຈະເບິ່ງນຳກັນເນາະ. ອໍເດີນີ້ຖືວ່າເປັນອໍເດີແລກໃນການເທຣດໃນງົບນີ້ເນາະ. ໂອເຄ ໄມ້ນີ້ຕຸ້ຍຈັດໄປທີ່ຝັ່ງຂາຍ ຕຸ້ຍຈັດໄປທີ່ຝັ່ງຂາຍເນາະ. ຕຸ້ຍຈະເບິ່ງຕາມພຶດຕິກຳຂອງຕະຫຼາດແດ່ ແລ້ວກະເບິ່ງຕາມອິນດິເຄເຕີຂອງ Moving Average ແດ່ ທີ່ເປັນເສັ້ນສີຂາວຕົວນີ້ເນາະ. ແຕ່ຕຸ້ຍຈະເອົາ MACD ອອກເດີ ເພື່ອມັນຈະບໍ່ຫຼາຍຕາເນາະ ເພາະຕຸ້ຍບໍ່ໄດ້ເບິ່ງຕາມ MACD ໃນຄລິບນີ້. ຕຸ້ຍຈະເບິ່ງຕາມຈຸດກົດດັນຂອງລາຄາ ກະຄືໃນຈຸດນີ້ເຫັນບໍ່? ມັນຂຶ້ນມາຕາມກັບຈຸດເກົ່າທີ່ໃນອະດີດ ຂຶ້ນມາຕາມກັບຈຸດເກົ່າເປະເລີຍ ກະເລີຍວ່າຂາຍ. ແລະ ອີກຢ່າງເນາະ ໃນບໍລິເວນນີ້ຖືວ່າອິນດິເຄເຕີເນີ້ຍ ແທ່ງທຽນມັນຈະເປັນສີຂຽວ ແຮງຊື້ດັນຂຶ້ນໄປກໍຕາມ ແຕ່ອິນດິເຄເຕີນີ້ມັນບໍ່ໄດ້ຊີ້ຂຶ້ນໄປຕາມເລີຍ ກໍເລີຍວ່າຕາມຂາຍລົງມາໃນຈຸດນີ້. ມາ ດຽວໄປໃນອໍເດີທີສອງເນາະ ອໍເດີທີສອງ ເບິ່ງກັນວ່າຕຸ້ຍຈະໃຊ້ເວລາດົນສ່ຳໃດໃນການເກັບກຳໄລ. ຕຸ້ຍລືມບອກໄປເນາະ ເກັບກຳໄລຕຸ້ຍຈະເອົາ 10% ຂອງຕົ້ນທຶນເດີ ໃນຮອບນີ້. ໂອເຄ ບາດນີ້ຈຶ່ງຈະເລີ່ມຊື້ຂຶ້ນໄປ. ບາດນີ້ຈຶ່ງຈະເລີ່ມຊື້ຂຶ້ນໄປເນາະ. ເປັນຫຍັງຈຶ່ງວ່າຊື້? ເປັນຫຍັງຈຶ່ງວ່າຊື້ເນາະ? ຕາມທີ່ຕຸ້ຍຄິດ ແລະ ວິເຄາະມາ ດຽວຈະອະທິບາຍໃຫ້ເນາະ. ໃນເມື່ອກຣາຟມັນລົງມາໃກ້ກັບຕົວນີ້ເນາະ ເສັ້ນຕົວນີ້ແລ້ວ ປຶບ ມີແຮງຊື້ນັ້ນດັນລາຄາຂຶ້ນໄປ ແຮງຊື້ດັນລາຄາຂຶ້ນໄປ ບວກກັບອິນດິເຄເຕີ ບວກກັບອິນດິເຄເຕີທີ່ມັນຊີ້ຂຶ້ນໄປ ກໍເລີຍວ່າຕາມໄປທີ່ຝັ່ງຊື້ໃນອໍເດີນີ້. ໂອເຄ ສວຍນະ ສວຍງາມເນາະ ວິນມາສອງອໍເດີລະ ໄດ້ມາ 28.5. ຄືຂໍ້ດີຂອງການທີ່ເຮົານັ້ນຕີເສັ້ນແບບນີ້ໃນອະດີດ ມັນຈະໄດ້ຮູ້ນະວ່າຈຸດໃດເປັນຈຸດທີ່ມີການກົດດັນລາຄາແດ່ເນາະ, ຈຸດໃດທີ່ມີການແບບກົດດັນລາຄາ ເຮົາຈຶ່ງຈະຮູ້ໂດຍທີ່ເຮົາບໍ່ໄດ້ໄປເບິ່ງຍ້ອນຫຼັງຂອງມັນ ເຮົາກໍຈະຮູ້ເລີຍ. ມາ ໄມ້ນີ້ໄປທີ່ 15 ອໍເດີນີ້ຂາຍເນາະ ອໍເດີນີ້ຂາຍ. ເຊິ່ງອໍເດີນີ້ບອກເລີຍວ່າກ້ຳກຶ່ງ ກ້ຳກຶ່ງຢູ່ດາ ກ້ຳກຶ່ງ ກ້ຳກຶ່ງເນາະ. ເພາະວ່າຫຍັງຈຶ່ງວ່າກ້ຳກຶ່ງ? ຄືໃນຈຸດນີ້ເນາະ ໃນບໍລິເວນນີ້ກໍຄືແມ່ນມັນຂຶ້ນມາຕຳກັບຈຸດນີ້ ແລ້ວມັນມີແຮງຂາຍນັ້ນດັນລາຄາລົງມາຢູ່ກໍຈິງ ແຕ່ອິນດິເຄເຕີເນາະ ມັນຍັງຊີ້ຂຶ້ນໄປ ແລ້ວກໍຕິດແທ່ງທຽນຂຶ້ນໄປເລີຍ. ສະນັ້ນໃນຈຸດນີ້ກໍເລີຍວ່າກ້ຳກຶ່ງ ກ້ຳກຶ່ງ. ແຕ່ວ່າຕຸ້ຍໄປທີ່ຝັ່ງຂາຍນະ ຕຸ້ຍເລືອກໄປທີ່ຝັ່ງຂາຍໃນອໍເດີນີ້. ໂອເຄ ວິນບໍ່? ສວຍ ນີ້ ຖືວ່າວິນມາແລ້ວສາມອໍເດີເນາະ ສາມອໍເດີຕິດ ກະໃກ້ຈະເຖິງເປົ້າເນາະ ເຫຼືອອີກອໍເດີໜຶ່ງ ເຫຼືອອີກອໍເດີໜຶ່ງ ໂດຍຕົ້ນທຶນທີ່ມີ 500 ເນາະ. ການບໍລິຫານເງິນກະຖືວ່າໃຫ້ໄດ້ຫ້າອໍເດີ. ເປັນຫຍັງຈຶ່ງບໍລິຫານໄດ້ຫ້າອໍເດີເນາະ? ເພື່ອໂອກາດໃນການທີ່ຈະໃຫ້ໂຕຂ້ອຍນີ້ໄດ້ແກ້ໂຕ ໄດ້ແກ້ໂຕເວລາທີ່ພາດມາ. ໂອເຄ ໃນຈຸດນີ້ຖືວ່າຍັງບໍ່ທັນລົງມາຈຳໃນຈຸດນີ້ຊັດເຈນ ຂາຍເດີ້ ໂອເຄ ແຕ່ວ່າມີແຮງຊື້ເຂົ້າໄປຊ່ວງທ້າຍກໍຕາມ ແຕ່ອໍເດີນີ້ຂາຍ. ຄືຖາມວ່າລົງມາໃກ້ໃນຈຸດນີ້ຊັດເຈນບໍ່? ເສັ້ນສີຂາວຕົວນີ້ເນາະ ທີ່ຕຸ້ຍຕີໄວ້ກ່ອນໜ້ານີ້ ວ່າໃນຈຸດນີ້ເປັນຈຸດທີ່ມີແຮງຊື້ດັນລາຄາໄປ. ໃນແທ່ງນີ້ມັນລົງມາ ແຕ່ວ່າມັນຍັງບໍ່ລົງມາໃກ້ ຫຼື ຈຳຊັດເຈນ ກໍເລີຍວ່າຈຸດນີ້ຕາມຂາຍລົງມານະ ຕາມຂາຍລົງມາເນາະ. ດຽວເບິ່ງກັນວ່າມັນຈະປິດຈັອບງາມໆບໍ່ ໃນອໍເດີນີ້. ໂອເຄ ໜ້າຈະບໍ່ມີບັນຫາເນາະ. ຖ້າເຮົາວິນອໍເດີນີ້ຕາມເປົ້າ ສວຍໆ ງາມໆ ໂອ້ ຖືວ່າກຳໄລມາຕາມເປົ້າເນາະ. ດ້ວຍງົບ 500 USDT ເກັບກຳໄລ 10% ຂອງຕົ້ນທຶນ ຫຼື ລາວໆ 50 USDT. ຖ້າວ່າເຮົາມີການຈັດສັນການບໍລິຫານຕົ້ນທຶນທີ່ດີ ແລະ ມີການວາງແຜນກ່ອນການເຂົ້າເທຣດທຸກຄັ້ງເນາະ, ຕຸ້ຍເຊື່ອວ່າໂອກາດທີ່ເຮົາຈະທຳກຳໄລຈາກຕະຫຼາດ ມັນມີຄ່ອນຂ້າງວ່າຈະສູງນະ. ທຸກຄົນເຄີຍໄປທົບທວນຕົວເອງເບິ່ງບໍ່ວ່າ ເວລາທີ່ເຮົາເທຣດນີ້ ເຮົາໄດ້ເຄີຍແບບວ່າ ໄດ້ມີການວາງແຜນຊັດເຈນບໍ່? ບໍ່ວ່າຈະໃນເລື່ອງຂອງຕົ້ນທຶນ, ການສັງເກດຮູບແບບຂອງຕະຫຼາດ ອີ່ຫຍັງຕ່າງໆ ທຸກຄົນໄດ້ສັງເກດບໍ່ເນາະ? ຈຸດນີ້ລະເປັນຈຸດເລັກໆນ້ອຍໆ ແຕ່ອາດຈະເປັນຈຸດສຳຄັນທີ່ຈະເຮັດໃຫ້ເຮົານັ້ນສາມາດທຳກຳໄລຈາກຕະຫຼາດໄດ້. ໂດຍຕົ້ນທຶນເນາະ 500 ນີ້ ຕຸ້ຍເຊື່ອວ່າມັນກະບໍ່ໄດ້ຫຼາຍ ແລະກະບໍ່ໄດ້ນ້ອຍຈົນເກີນໄປນະ. ແຕ່ອັນນີ້ກະຂຶ້ນກັບທຸກຄົນຍອມຮັບຄວາມສ່ຽງໄດ້ເນາະ. ບາງຄົນກະອາດຈະຍອມຮັບຄວາມສ່ຽງໄດ້ບໍ່ເຖິງນີ້ ແຕ່ວ່າຕຸ້ຍເນາະ ຮອບນີ້ກະຖືວ່າຍອມຮັບຄວາມສ່ຽງໄດ້ 500 ກະເອົາມາເກັງກຳໄລ ເອົາມາເທຣດໃຫ້ທຸກຄົນໄດ້ເບິ່ງ ເອົາມາບໍລິຫານຕົ້ນທຶນໃຫ້ທຸກຄົນໄດ້ເບິ່ງເນາະ. ຖືວ່າຮອບນີ້ບໍ່ພາດເລີຍ ບໍ່ພາດຈັກໄມ້ ເດີນເງິນ 15 15 15 ໄປເລີຍ ໂດຍທີ່ບໍ່ໄດ້ຄູນເງິນເນາະ. ເພາະຕຸ້ຍຈະຄູນເງິນກໍຕໍ່ເມື່ອອໍເດີທີ່ຕຸ້ຍພາດເທົ່ານັ້ນ ຕຸ້ຍຈຶ່ງຈະຄູນເງິນຂຶ້ນໄປ. ແຕ່ວ່າຕຸ້ຍບໍ່ໄດ້ພາດເນາະ ຕຸ້ຍບໍ່ໄດ້ພາດ ກໍເລີຍວ່າບໍ່ໄດ້ຄູນເງິນເລີຍນະ ເຫັນບໍ່? ໄປ 15 15 15 ເດີນສະເໝີເລີຍ. ຕອນນີ້ເປັນໂຕມື້ເຊົ້າເນາະ ມື້ເຊົ້ານີ້ພາດນະ ພາດແດ່ ແຕ່ກໍມາຮອບນີ້ຖືວ່າຕະຫຼາດງາມ ມີການວາງແຜນຊັດເຈນໃນການເທຣດ ໃນການເກັງກຳໄລ ຖືວ່າໄດ້ຕາມເປົ້າໄປງາມໆ ລວມໆໄດ້ 148 USDT ໃນມື້ນີ້. ໂອ້ ກໍຖືວ່າເປັນກຳໄລທີ່ຫຼາຍ ຖ້າວ່າຕີເປັນເງິນກີບກໍເນາະ 148 USDT ນີ້ກໍທຸກຄົນໄປຄູນເອົາ ເລດເກືອບໆ 22,000 22,000 ເນາະ ຄົນລອງໄປຄູນເອົາ. ໂອເຄ ສຳລັບຄລິບນີ້ເນາະ ກໍຈະຈົບພຽງເທົ່ານີ້ເນາະ. ສຳລັບຄລິບນີ້ ຕຸ້ຍເຮັດຂຶ້ນມາເພື່ອເປັນກໍລະນີສຶກສາໃຫ້ສຳລັບໃຜທີ່ເທຣດຢູ່ເນາະ ແລ້ວຢາກຈະສຶກສາ ຢາກຈະຮູ້ເຖິງວິທີການບໍລິຫານຕົ້ນທຶນ ວິທີການເທຣດເນາະ ວ່າເຮົາເທຣດແບບໃດ ກ່ອນທີ່ຈະເຂົ້າເທຣດ ເຮົາສັງເກດຕະຫຼາດແບບໃດ. ອັນນີ້ເປັນກໍລະນີສຶກສາໃຫ້ກັບທຸກຄົນເບິ່ງເປັນກໍລະນີສຶກສາ ແລະ ໄປປັບໃຊ້ຊື່ໆເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ້.